ບາຍດີ ສະບາຍດີ ແລະ ສະຫວັດດີຈ້າ ພໍ່ແມ່ພີ່ນ້ອງ. ມື້ນີ້ສາວດອນກະຊິມາຫົດຜັກເນາະ, ແມ່ເພິ່ນປູກຜັກຢູ່ແຄມໜອງເນາະ ຢູ່ທາງລຸ່ມ. ສາວດອນກະຊິໄປຫົດເນາະ. ໄປ ບັດນີ້ເຮົາກະຊິໄປຫົດກັນເລີຍເນາະ. ໄປ. ເຮົາກະຍ່າງມາຮອດອັນແຄມໜອງແລ້ວເນາະ, ເຮົາກະຊິຍ່າງລົງໄປເລີຍ. ບົວກະຢູ່ລຸ່ມເນາະ, ບົວຫົດຜັກ. ມື້ນີ້ກະລົມພີ່ນ້ອງເອີຍ, ແບບວ່າລົມແຮງ, ມື້ນີ້ກະອາກາດກະໜາວເນາະ, ລົມ. ນີ້ກະອັນເປັນບ່ອນພໍ່ເພິ່ນມາຕຶກເບັດເນາະ, ເພິ່ນມາຕຶກປາມື້ເຊົ້ານີ້ ເພິ່ນກະຂຶ້ນໄປແລ້ວ. ເຮົາກະຊິລົງມາອັນຫົດຜັກເນາະ. ຕອນນີ້ກະອັນ ຫົດຜັກ. ຕົ້ນກ້ວຍບໍ່? ຕົ້ນກ້ວຍ. ໃຜມາປູກນັ້ນ? ຕອນໄປຂໍນະບໍ່ດອນ ໄປເອົາເຮືອນອ້າຍນະ. ຕົ້ນໝາກເຜັດເຮົາກະອັນ ມັນກະຕິດແຫຼະເນາະ ແຕ່ວ່າໂຕຕາຍກະມີ. ເຈົ້າ ໂຕຕາຍ ໜ້າຊິບໍ່ລອດແລ້ວໝາກເຜັດເຮົາ. ນີ້ສວນຜັກເຮົາ ກະຜັກບົ່ວເນາະ ແມ່ເພິ່ນປູກ ຜັກບົ່ວ ຜັກຫອມປ້ອມເນາະ ກະປູກຍາວເລີຍເນາະ ແບບພໍ່ເພິ່ນເປັນຄົນຂຸດໃຫ້. ວ້າ ໜ້າຍາວປານນັ້ນພຸ້ນນະ. ມາເບິ່ງເລີຍ. ມັນຂຶ້ນ ມັນກະກຳລັງຊິຂຶ້ນເນາະ. ເບິ່ງຄືກວ້າງແນ່ນອນ. ນ້ຳມັນບົກເລີຍ. ໜອງຫານ້ຳບົກ. ມື້ນີ້ເຮົາກະອັນໄດ້ເອື້ອຍເນາະ ສາວຂາມາເປັນຕາກ້ອງໃຫ້ ເພາະວ່າເພິ່ນພັກວຽກ ພັກປີໃໝ່ເນາະ ກະໄດ້ມາຢູ່ເຮືອນເນາະ ພັກປີໃໝ່ ບໍ່ໄດ້ໄປຫຼິ້ນທາງໃດເນາະ ພັກປີໃໝ່. ນ້ຳມັນກະອັນນັ້ນເນາະ ແບບມັນບົກເລີຍ ມັນແຫ້ງ. ຫົດຜັກ ຫົດອັນຜັກບົ່ວກ່ອນເນາະ. ຜັກບົ່ວກະອັນ ຜັກບົ່ວນະ ເຮົາເອົາໂຕເປັນອັນນັ້ນເນາະມາປູກ ແບບຫຼົກເອົາມາປູກ ແລ້ວກະໃສ່ຝຸ່ນມັນເນາະ. ຜັກບົ່ວ ແລ້ວກະຜັກທຽມເນາະ ນີ້. ຜັກຫອມປ້ອມມັນກຳລັງຂຶ້ນເນາະ. ມັນກຳລັງຂຶ້ນ ຜັກຫອມປ້ອມ. ດີແຕ່ວ່າອັນມາປູກຢູ່ລຸ່ມເນາະ ເພາະວ່າງົວມັນຄືຊິບໍ່ເຫັນເນາະ ງົວແບ້. ຫົດນ້ຳໃສ່ຝຸ່ນ ມັນກະຂຶ້ນເນາະ ຂຶ້ນໄວ ຄະແນນເຮົາໃສ່ຝຸ່ນ. ຜັກຫອມປ້ອມເຮົາກະຍັງບໍ່ຂຶ້ນເນາະ ຂຶ້ນໜ້ອຍໜຶ່ງ ປານນີ້. ໜານກະຍາວເລີຍ ໜານຜັກ. ກະຢາກແດດແຮງເດ້ເນາະ ມາຫົດຕອນແດດ. ຖ້າວ່າຕອນເຊົ້າໆນີ້ໜາວແຮງເນາະ ກະເລີຍໄດ້ມາຫົດແບບວ່າຕອນແບບວ່າແດດອອກ. ອັນນີ້ກະໜານຜັກບົ່ວເນາະ ໃສ່ຝຸ່ນແລ້ວ. ໜານຜັກ. ຕົ້ນບັກເຜັດເຮົາຮອດອັນ ບໍ່ຮູ້ວ່າຊິລອດຫຼືບໍ່ ກະໃສ່ຝຸ່ນເນາະ ກະຫົດ ມັນກະໜ້າຈະຕິດແລ້ວເນາະ. ປູກຢູ່ລຸ່ມເລີຍເນາະ ຢູ່ແຖວໜອງ ຢູ່ລຸ່ມເລີຍ. ເປົ່າຝຸ່ນຫັ້ນເນາະ ເຮົາກະເອົາຝຸ່ນລົງມາໃສ່. ໜອງກະແຫ້ງແລ້ວ ໜອງກະ ຖ້າຍາມຝົນນີ້ ນ້ຳກະຊິຂຶ້ນຮອດນັ້ນເລີຍເນາະ ໜ້າຈະຂຶ້ນຮອດຫີນເລີຍ ຍາມຝົນ. ທີ່ແທ້ຫາໜອງກະບໍ່ໄດ້ໃຫຍ່ເນາະ ເບິ່ງຄືວ່າກວ້າງ ຖ່າຍ. ຜັກຫຍັງວະ? ແມ່ເພິ່ນເປັນຄົນປູກເນາະ ເພິ່ນມາປູກ ຕອນທີ່ເຮົາອັນຫົດຫຍ້າມື້ນັ້ນເນາະ ແລ້ວເພິ່ນກະມາປູກ ພໍ່ເພິ່ນກະຂຸດໜານໃຫ້. ເຮົາກະຊິຫົດຕົ້ນໝາກເຜັດເນາະ. ຫົດ ເພື່ອຊິໄດ້ກິນໝາກມັນເນາະ ໝາກເຜັດ ພິກ. ຫົດບໍ່ຫຼາຍເນາະ ເພາະວ່າມັນໜ້າຈະຊຸ່ມນ້ຳ ແບບວ່າຄະແນນວ່າຫົດຫຼາຍກະຢ້ານແບບວ່າມັນຕາຍເນາະ. ອັນນີ້ກະຕົ້ນໝາກເລັ່ນເນາະ ກະໄດ້ຕົ້ນໝາກເລັ່ນມາປູກນຳເນາະ. ໜ້າກະຄືຊິແບບວ່າອັນນັ້ນເນາະ ເພາະວ່າຕາເວັນມັນສ່ອງໜ້າ ແບບວ່າມັນແດດເນາະ ແລ້ວກະເວລາເຮົາໃສ່ໝວກກະມັນກະຊິປົກໜ້າເຮົາເນາະ ເພາະວ່າມັນແດດ. ເພາະ ພໍ່ເພິ່ນກໍເອົາຕີນລົດມາໃສ່ເລີຍເນາະ. ປູນຕົ້ນ ແບບໃສ່ຕີນລົດກະມັນຄືຊິຢູ່ນ້ຳເນາະ. ເອົາໄປຕັກນ້ຳ. ໂອ້ຍ ຫົດແຖວນີ້ແລ້ວກະຊິຂຶ້ນເນາະ ເຮົາຫົດຜັກແລ້ວແລ້ວ. ແຈກໄປດິ ເບັດພໍ່ເພິ່ນກະປະຢູ່ນີ້ເລີຍເນາະ. ເຮົາກະຫົດແລ້ວແຫຼະເນາະ ເຮົາກະຊິຂຶ້ນເມືອຖຽງເນາະ. ສຳລັບຄລິບນີ້ ສາວດອນກະຊິໄດ້ຂໍຈົບພຽງສ່ຳນີ້. ຝາກກົດໄລ ກົດແຊ ກົດຊັບສະໄຄຣບ໌ ແລະ ເປັນກຳລັງໃຈໃຫ້ຄອບຄົວສາວດອນສາວລາວນີ້ເດີພີ່ນ້ອງ. ຢ່າຂ້າມໂຄສະນາສາວດອນເດີ. ສະບາຍດີ ບາຍບາຍ.